ມື້ນີ້ໄປເບິ່ງການຕໍ່ໄກ່ພີ່ນ້ອງ ກຳລັງເຂົ້າປ່າໄປຫາຕໍ່ໄກ່ພີ່ນ້ອງ. ກຳລັງໄປໄດ້ຍິນສຽງໄກ່ປ່າຂັນຢູ່ພຸ້ນເດ້ ຂັນແຊວໆຢູ່ ແຕ່ວ່າມັນຊິເຂົ້າຈະບໍ່ ເບິ່ງທ່າທາງໄກ່ປ່າຊິມີໂຕໜຶ່ງນະ ໄກ່ແມ່ຊິມີຫຼາຍໂຕຢູ່ ເພາະວ່າມື້ກ່ອນກໍເອົາສອງໂຕເນາະພີ່ນ້ອງ ໄກ່ຜູ້ຢູ່ນີ້ ສົງໄສມັນເບິດບໍ່ ເຫຼືອໂຕດຽວບໍ່ ມັນມາໃໝ່ໄກ່ຜູ້ ມັນມາໃໝ່ເນາະພີ່ນ້ອງ ກໍເລີຍໄປຕໍ່ດັກເອົາອີກພີ່ນ້ອງ ເອົາໄກ່ຕໍ່ເຮົາໄປຕໍ່ເອົາ ວ່າມັນຊິເປັນຈັ່ງໃດ ໄປເບິ່ງກ່ອນພີ່ນ້ອງ ກຳລັງໄປຕໍ່ ກຳລັງປັກໄວ້ພີ່ນ້ອງ. ການຕໍ່ໄກ່ນີ້ມັນກະພໍໄດ້ຢູ່ເດ້ພີ່ນ້ອງ ກະມ່ວນໄປແນວໜຶ່ງ ເຂົ້າປ່າເນາະ. ວັນນີ້ນາຍພານເອງກໍຊິມາເລາະຢູ່ແຖວໂຄກນາຕົວເອງພີ່ນ້ອງ. ອັນນີ້ມັນເປັນແມ່ນໂຄກສວນໂຄກນາຕົວເອງເນາະ ເປັນຫີນເປັນອັນນີ້ແນວນີ້ເລີຍພີ່ນ້ອງ. ແຕ່ວ່າໄກ່ປ່າມັນມາຢູ່ຫຼາຍເນາະ ເປັນລັກສະນະນີ້ແຫຼະ ເປັນດົງພີ່ນ້ອງ ເປັນດົງນ້ອຍໆ. ບ່ອນອື່ນເຂົາເຮັດສວນມັນເບິດ ແຕ່ຢູ່ນີ້ມັນບໍ່ໄດ້ເຮັດສວນມັນພີ່ນ້ອງ ກໍເລີຍມັນມີໄກ່ມີຫຍັງ ມີສັດປ່າເຂົ້າມາຢູ່ພີ່ນ້ອງ ເພາະມັນປົບເນາະ. ທ່ານກໍມີແຕ່ວ່າຕໍ່ເອົາເດ້ພີ່ນ້ອງເອີຍ ບໍ່ໄດ້ຍິງ ຍິງມັນຕາຍເດ້ ມີແຕ່ຕໍ່ເອົາ ຕໍ່ໄດ້ແລ້ວກໍເມືອລ້ຽງພີ່ນ້ອງ ເພາະວ່າເຮົາຄົນມັກໄກ່ ໄກ່ແຈ້ ໄກ່ຕໍ່ ໄກ່ປ່າຈັ່ງຊີ້ນະພີ່ນ້ອງ. ກຳລັງຄ່ອຍໄປພີ່ນ້ອງ ເຫັດກໍບໍ່ທັນໄດ້ອອກ. ໂອ້ຍ ຈັກວ່າຈັ່ງໃດ ມື້ນີ້ມາຜູ້ດຽວເນາະພີ່ນ້ອງເນາະ. ນີ້ສອງກ້ອນກໍຖືກຢູ່ນີ້ ນີ້ ລັກໄກ່ ຂົນໄກ່ປ່າ ສະທີ່ຖືກຢູ່ນີ້ ເພາະວ່າໄກ່ຫັ້ນປາກປ່າເນາະ ມັນກໍບໍ່ຄ່ອຍສົນໃຈມັນ ແລ້ວກໍເມືອ. ໄດ້ຍິນສຽງໄກ່ແລ້ວບໍ່? ອ່ະ ພີ່ນ້ອງ ສົນນະຈັ່ງຕິດຕາມນຳກັນເນາະພີ່ນ້ອງເນາະ. ເຮົາກໍມາຮອດຜາຫີນນີ້ ຈັ່ງເບິ່ງມັນຊິເປັນຈັ່ງໃດ ຈັ່ງລຸ້ນໆນຳກັນເບິ່ງຈັກບາດ.